ວຄົນໃນເຂດເຂົ້າມາພີ້ເລີຍ. ໂດຍ ແມ່ນ ເພາະວ່າຢູ່ ທາງກາງມັນກໍບໍ່ ເພາະວ່າອັນຢູ່ພຸ້ນນະມັນແດນອີກເຈົ້າໜຶ່ງເນາະ. ແມ່ນ. ເຮົາກໍຕ້ອງເອົາ ແຕ່ວ່າອ້າຍຂຶ້ນໄປຄຸຍກັບນ້າບ່າວເຈົ້າກີ້ນີ້. ໂດຍ. ແລ້ວກໍກັບທາງອັນເຈົ້າຂອງທີ່ດິນທີ່ວ່າເຮືອນຫຼັງໃຫຍ່ໆນີ້ແຫຼະ. ເອົາ ຜູ້ທີ່ວ່ານີ້ເພິ່ນອັດສຽງມາຊັ້ນບໍ່? ອໍ ແຕ່ວ່າເຮົາກໍຄາວຽກຂາຍເຄື່ອງນຳແດ່ ກໍເລີຍຍັງບໍ່ໄດ້ເບິ່ງເທື່ອ. ໂດຍ. ທາງນ້ອງປັອບນີ້ກຳລັງເດີນທາງມາແຕ່ເຮັດວຽກເຮັດງານເນາະ ແຕ່ວ່າເຮົາເຂົ້າມາກ່ອນພີ່ນ້ອງເອີຍເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ກະມາພູດມາຄຸຍນຳກັນອີກເນາະ ສຳລັບທາງເລື່ອງທີ່ດິນທີ່ທາງ ສິ່ງທີ່ມັນເກີດຂຶ້ນພີ່ນ້ອງເນາະ ແລະເຮົາກໍບໍ່ຢາກໃຫ້ມັນເກີດ ແຕ່ວ່າກະຫັ້ນແຫຼະພີ່ນ້ອງເອີຍ ເຮົາກໍຮັບຮູ້ນຳກັນ ກະຊິປະມານທີ່ພີ່ນ້ອງຕັ້ງແຕ່ຕິດຕາມເຄສຂອງທາງນ້ອງປັອບຫັ້ນແຫຼະພີ່ນ້ອງ ເລື່ອງທີ່ດິນທີ່ທາງ ໜຶ່ງມາກະຄືທາງບໍ່ຊຽງ ແລ້ວກະທາງທີມງານ ແລ້ວກະພີ່ນ້ອງ FC ຫຼາຍໆທ່ານເນາະ ທີ່ຕິດຕາມ ແລ້ວກະຮັບຊົມ ຢາກມອບໂອກາດດີໆນີ້ໃຫ້ທາງນ້ອງເພິ່ນ ຫຼືວ່າທາງຄອບຄົວເນາະ ເລື່ອງທີ່ດິນ ແຕ່ວ່າກະນັ້ນແຫຼະພີ່ນ້ອງເນາະ ເມື່ອວານນີ້ເຮົາກໍໄດ້ສະຫຼຸບຂໍ້ຕົກລົງໄດ້ຍິນນຳກັນແຫຼະ ຄືທາງຜູ້ໃຫຍ່ເພິ່ນໄດ້ຍົກເລີກເນາະພີ່ນ້ອງເນາະ. ບັດນີ້ກໍຈັກຊິໄປຕໍ່ ຫຼືວ່າຊິຢຸດພີ່ນ້ອງເອີຍ ຈັກຊິຈັ່ງໃດບັດນີ້ພີ່ນ້ອງເນາະ. ກໍເລີຍມາພູດມາຄຸຍ ດຽວຊິຖາມທາງນ້ອງປັອບນຳກັນອີກເນາະ ບາງເທື່ອທາງຜູ້ໃຫຍ່ເພິ່ນຕິດຕໍ່ຫາທາງນ້ອງປັອບວ່າອາດຊິຊ່ວຍເຫຼືອຕໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍເຮົາກໍຍັງເວົ້າຫຍັງຍັງບໍ່ໄດ້ເນາະພີ່ນ້ອງເນາະ ເພາະວ່າເຮົາກໍແຄ່ເປັນຄົນຕິດຕາມ ແລ້ວກໍຢາກຜັກດັນໃຫ້ທາງນ້ອງນີ້ເພິ່ນ ທາງຄອບຄົວນີ້ມີທີ່ດິນທີ່ທາງເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ອາດຈະຜິດຫວັງທັງຜູ້ຮັບ ແລ້ວກໍທັງຜູ້ຢາກຂາຍເນາະ. ຄັນຊິເວົ້າກັບພີ່ນ້ອງກໍຕ່າງຄົນຕ່າງມີຄວາມຫວັງ ແຕ່ວ່າມັນກະນີ້ແຫຼະພີ່ນ້ອງເອີຍເນາະ ສິ່ງທີ່ບໍ່ຢາກໃຫ້ມັນເກີດ ແຕ່ວ່າມັນກະເກີດແລ້ວພີ່ນ້ອງເນາະ. ມີແຕ່ວ່າເຮົາກະເຮັດຈັ່ງໃດພີ່ນ້ອງເອີຍເນາະ ຝາກພີ່ຝາກນ້ອງ FC ອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຜັກດັນທາງນ້ອງເພິ່ນເນາະ ທາງນ້ອງປັອບ ພີ່ນ້ອງ FC ເຫັນດີນຳບໍ່ ຫຼືວ່າບໍ່ເຫັນຈັ່ງໃດກະຝາກພີ່ຝາກນ້ອງເນາະ ຂຶ້ນນຳພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກຳລັງລໍທາງນ້ອງເພິ່ນມາຢູ່ພີ່ນ້ອງ ທາງນ້ອງປັອບຍັງບໍ່ທັນໄດ້ເດີນທາງມາຢູ່. ແລ້ວກະມື້ນີ້ກະເປັນວັນເສົາຕອນແລງ ແລ້ວກະເຂົາເຈົ້າກະໄປລວມຢູ່ໂບດນີ້ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍເນາະ ດຽວພູດຄຸຍກັບທາງນ້າບ່າວລາວກ່ອນພີ່ນ້ອງເນາະ. ນ້າບ່າວນ້ອງປັອບ ທີ່ວ່າທາງນ້ອງເພິ່ນມານອນຢູ່ເຮືອນລາວຢູ່ນີ້ແຫຼະພີ່ນ້ອງເນາະ. ເອົາໄປເນາະພີ່ນ້ອງເນາະ. ມາແລ້ວ ແມ່ນບໍ່? ແມ່ນນ້ອງປັອບບໍ່? ເອົ້າ ບໍ່ແມ່ນອັນນີ້ເນາະ. ອ້າວເນາະ ນ້າສາວ ອາກາດໜາວໜ້ອຍເນາະ. ໂດຍ. ໂດຍ ເອົາ ຢູ່ດີມີແຮງເນາະ ສະບາຍດີ. ມາແລ້ວບໍ່? ຮະ? ເອົ້າ ຄືໂພໂລໄປທາງນັ້ນ? ລາວຍ່າງມາບໍ່? ລົດປາເຄື່ອງ ຈັນລະເມືອລົດອັນເພື່ອນຄົນນັ້ນເດ້. ອໍ ລົດອ້າຍເພິ່ນຢູ່ຫັ້ນບໍ່? ເພາະມັນມື້ອື່ນມັນເປັນວັນທິດເດ້ ພັກເດ້ ບໍ່ໄດ້ເມືອລົດຄຽດ. ໂດຍ ໂດຍ ເອົາ ໂອເຄຊະເນາະ ບໍ່ເປັນຫຍັງ ດຽວຈັ່ງຍ່າງໄປຫາທາງນ້ອງເພິ່ນພີ່ນ້ອງ ເພາະວ່າທີມງານເນາະ. ເນາະ ມາແລ້ວຍ່າງໂຄ້ງໄປພຸ້ນນີ້ເນາະ ຫຼືວ່າຈັ່ງໃດພີ່ນ້ອງ ຄືບໍ່ເຫັນອັນນີ້ເນາະ ບໍ່ເຊັງຄືວ່າມາຫາກອັນນີ້. ໂດຍ ເອົາຊະ ອັນອ້າຍວ່າງຢູ່ບໍ່? ແປັບໜຶ່ງ ວ່າງຢູ່ເນາະ. ເບິ່ງເດີ ໂດຍ ຊະເດີ. ດຽວອັນຢາກໃຫ້ທາງອ້າຍອັນພູດຄຸຍກັບເລື່ອງອັນທີ່ດິນທີ່ວ່າເຮົາໄປເບິ່ງມື້ວານນີ້ເດ້ອ້າຍ ເປັນຈັ່ງໃດເກາະ ຢູ່ທາງເທິງນະ? ອັນດິນເຫັນວ່າເພິ່ນຍັງໂທຖາມລູກລາວ. ໂດຍ. ແຕ່ມັນໂທຍາກ ລູກລາວ ບ້ານຫັ້ນບໍ່ມີສັນຍານ. ເພິ່ນວ່າຊິມື້ອື່ນ ບາງທີກໍຊິເມືອວ່າ. ອັນນີ້ຖາມພໍຄ່າວໆຊື່ ນີ້ຄືບໍ່ໄດ້ມີເງິນ ແລ້ວກະບໍ່ໄດ້ຮູ້ວ່າຊິຊື້ໃຫ້ເດີ. ໂດຍ. ແຄ່ວ່າຢາກຖາມ ແລ້ວກະໃຫ້ພີ່ໃຫ້ນ້ອງຮັບຮູ້ນຳກັນຫັ້ນນະ. ໂດຍ. ດິນໂຕນີ້ກະມີ ກະຍັງບໍ່ຖາມຄືກັນ ລູກລາວຫັ້ນຍັງບໍ່ຖາມ. ຕົວນີ້ກໍໄດ້ຍິນແຕ່ຂ່າວໆຫັ້ນ ມີແຕ່ແມ່ລາວເວົ້າຫັ້ນ ຍັງບໍ່ຖາມຊັດເຈນຄືກັນ. ຫຼານແບບຖາມແຕ່ແມ່ເຖົ້າຫັ້ນ. ເປັນດິນອັນດຽວກັນບໍ່? ແມ່ນ. ອັນ ຍ່າງມາພີ້ເອົາກັນຊະນະ. ອັນເປັນດິນຂອງທາງແມ່ເຖົ້າຄືກັນບໍ່? ທາງແມ່ເຖົ້າອັນກັບລູກລາວ ແຕ່ຍັງບໍ່ໄດ້ຖາມເລື່ອງລະອຽດລູກຊາຍລາວຫັ້ນ. ລູກຊາຍລາວຜູ້ອັນຕ່າງຫາກ ອັນເຮັດຮ້ານຢູ່ແຄມທາງອັນນີ້ ເຮືອນກ່ອນ. ບໍ່ ອັນດິນຕໍ່ທີ່ວ່າເຮົາເບິ່ງນຳນ້ອງປັອບມື້ວານນີ້ນະ ດິນຂອງໃຜອັນນີ້ນະ? ດິນຂອງຜູ້ນີ້ ຜູ້ອັນໄປເປັນ ລປພ. ເປັນອັນຜູ້ ລປພ. ໂດຍ ດິນຄົນລະເຈົ້າຂອງກັນເນາະ. ໂດຍ. ແຕ່ເພິ່ນຍັງໂທຖາມລູກລາວ ແຕ່ຍັງບໍ່ຕິດ. ເອົາ ກະບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ລີບຢູ່ແລ້ວເນາະ ຄືຢາກຮູ້ຊື່ໆນະ. ໂດຍ. ເພາະວ່າຕອນນີ້ເນີ້ຍຄືທາງອ້າຍກະໜ້າຈະໄດ້ຮັບຮູ້ນຳກັນແລ້ວລະເນາະ. ໂດຍ. ເພາະວ່າມື້ວານນີ້ກະຕັ້ງແຕ່ສອງສາມມື້ທີ່ຜ່ານມາພຸ້ນແຫຼະພີ່ນ້ອງ ເພາະວ່າທາງບ່າວບຸນສາລະວັນເນາະ. ໂດຍ. ທາງ FC ພຸ້ນແຫຼະພີ່ນ້ອງ ເພິ່ນກະວ່າໃຫ້ເບິ່ງທີ່ດິນທີ່ທາງ ວັດກະວັດໃຫ້ເບິ່ງແລ້ວ ເບິ່ງຫັ້ນເບິ່ງນີ້ ຢາກຖາມກະ ຖືວ່າຖ່າຍທຳກະເຮັດໃຫ້ເບິ່ງເບິດທຸກສິ່ງທຸກຢ່າງເລີຍ. ໂດຍ. ເອົາໄປເອົາມາໂລດ ມາຍົກເລີກບາດນີ້. ເຮົາກໍບໍ່ຮູ້ຈຸດປະສົງຂອງເພິ່ນແນວໃດຫັ້ນນະ ມັນກະອັນນີ້ຢູ່ເນາະ. ໂດຍ. ແຕ່ວ່າກະເຮັດຈັ່ງໃດພີ່ນ້ອງ ມີແຕ່ວ່າຖ້າເປັນໄປໄດ້ກໍຢາກໃຫ້ທາງນ້ອງເພິ່ນໄດ້ຮັບໂອກາດໃໝ່ເນາະ ເລີ່ມໃໝ່. ໂດຍ. ທາງລາວບ່າວລາວກໍຊ່ອຍແລ້ວພີ່ນ້ອງເອີຍ ມື້ວານນີ້ກໍ ຖ້າວ່າມີງົບມາກໍປຶບ ກໍແມ່ນນຳແມ່ຕູ້ນີ້ກໍໄດ້ ແມ່ຕູ້ລາວວ່າມື້ວານນີ້ເວົ້າຫຼັງໄມນີ້ແບບນີ້ໄດ໋ພີ່ນ້ອງເອີຍ ລາວວ່າ ໂອ້ຍ ແມ່ນັ້ນບໍ່ໄດ້ຄິດຫຍັງຫຼາຍດອກ ລາວວ່າ ຂໍໃຫ້ ຖ້າວ່າລູກມີ ສ່ຳວ່າລູກຜູ້ໃຫຍ່ຊິຊື້ຊ່ອຍທາງຫຼານປັອບກະ ແມ່ກໍດີໃຈນຳ ລາວວ່າ ແຕ່ວ່າເລື່ອງລາຄົງລາຄານີ້ກະວ່າກັນໃໝ່ກໍໄດ້ ລາວວ່າ ເຮົາກໍບໍ່ຮູ້ຫັ້ນນະ. ນັ້ນແຫຼະ ອັນແບບເຮົາຢາກຖາມຫຼານວ່າຊິໃຫ້ຖາມລູກລາວນຳແດ່ ວ່າເລື່ອງທີ່ດິນນີ້ ສົມມຸດວ່າຜູ້ໃຫຍ່ໃຈດີຢາກຊ່ອຍ ແລະ ຄວບຄຸມທີ່ດິນນີ້ ເປັນແບບເປັນຂອງຫຼານເລີຍນະ. ໂດຍ. ແບບຢາກໃຫ້ຖາມລູກລາວແບບນັ້ນ ແຕ່ຢາກລົມຢູ່ນຳຫຼານຫັ້ນ ຢາກໃຫ້ຖາມລະອຽດ. ເອົາງ່າຍໆຊະ ໂຕນີ້ກໍຄືເຮົາ ແທ້ຈິງເຮົາກໍບໍ່ຢາກໃຫ້ເວົ້າ ອັນຄົ້ນຄວ້າເວົ້າພໍປານໃດດອກເນາະ ແຕ່ວ່າເວົ້າແຈ້ງໄປກ່ອນ ແຕ່ວ່າຖ້າມີງົບ ມີມາແທ້ເນາະ. ໂດຍ. ເຮົາສາມາດເລີ່ມໄລ່ມາເລີຍນີ້ ເອົາໃຫ້ຈະແຈ້ງໄດ້ວ່າທີ່ມາທີ່ໄປ ຂາຍໄປແລ້ວນີ້ ຊື້ໄປແລ້ວນີ້ ຊິມີບັນຫາບໍ່ ຢ້ານມັນມີພາຍພາກຫຼັງຫັ້ນນະ ເຮົາຖາມໄລ່ໃຫ້ເບິດເລີຍເນາະ. ໂດຍ. ເພື່ອຄວາມປອດໄພ ແລະກໍເພື່ອຄວາມອະນາຄົດມັນຈັ່ງບໍ່ຫຍຸ້ງບໍ່ຍາກ. ໂດຍ. ແຕ່ວ່າຕອນນີ້ກໍຄືເວົ້າຫັ້ນແຫຼະເນາະ ຍັງເວົ້າບໍ່ຂຶ້ນ ເວົ້າບໍ່ລົງຢູ່. ໂດຍ. ບໍ່ເປັນຫຍັງ. ກໍໂອ້ຍ ພີ່ນ້ອງເອີຍ ເຮັດແນວໃດເນາະ ຕາມບຸນວາສະໜາແຫຼະ. ໃຫຍ່ໃຈດີ ຢາກຊ່ອຍກໍແລ້ວແຕ່ ເຮັດແນວໃດ ຂຶ້ນຢູ່ກັບບຸນລາວນຳແດ່ເນາະ. ໂດຍ. ວ່າຊິຊ້າຫຼືວ່າຊິເລັວ ອັນນີ້ກໍເຮົາກໍຕິດຕາມຜັກດັນທາງນ້ອງເພິ່ນຢູ່ພີ່ນ້ອງ. ແລ້ວແຕ່ FC ເຮັດແນວໃດ. ໂດຍ ໂດຍ ເນາະ ເອົາ ໂອເຄເດີ ສາອ້າຍເດີ. ຂອບໃຈຫຼາຍໆເນາະ. ຂອບໃຈເດີ. ແຈ້ງບອກທາງອ້າຍເພິ່ນໃຫ້ຮັບຮູ້ນີ້ກ່ອນພີ່ນ້ອງ ຖ້າວ່າມີຫຍັງຈັ່ງໃດກໍອາດຈະໄດ້ເພິ່ງພາທາງອ້າຍເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເບິ່ງໄຕ່ຕອງນຳກັນເນາະ ທີ່ໄປທີ່ມາ ທີ່ມາທີ່ໄປ ຄັນຊິເວົ້າກະ ເອົາ ດຽວເຂົ້າໄປຫາທາງນ້ອງປັອບກ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ໂດຍ ໂດຍ ເອົາເນາະ ຢູ່ດີມີແຮງ. ໂດຍ. ໂດຍ ໂດຍ ຂອບໃຈຫຼາຍໆ. ຄຸກດູນີ້ກໍໃຫຍ່ເນາະ ມັນຢູ່ບ້ານນີ້ ໂອ້ ໄດ້ເດ້ 40-50 ໝື່ນນີ້ 40-50 ໝື່ນບາດນີ້ ແພງເດ້ນີ້ພີ່ນ້ອງເອີຍ. ເອົາແຫຼະເນາະ ທາງນ້ອງເພິ່ນຈອດຢູ່ພຸ້ນ ຍ່າງລັດມາພີ້. ດຽວຈັ່ງໄປຕໍ່ກັນກັບນ້ອງປັອບ ມາແຕ່ເຮັດວຽກເຮັດງານແຫຼະພີ່ນ້ອງເນາະ ພຸ້ນລະ. ດຽວຕໍ່ເນາະ ໄປນຳກັນ ເຈົ້າເນາະ ພໍດີ ໄປເດ້ ມາຢ້ຽມມາຢາມບັດນີ້ເນາະ. ເອົາ ສະບາຍດີອ້າຍເດີ ສະບາຍດີເອື້ອຍ. ໂອ້ ຫາກະເລີກເນາະ. ໂອ້ຍ ແມ່ນຫຍັງ ໃຜມາແຕ່ໃສນີ້? ໄອ້ລູກຂອງເຈົ້າດິນຂອງ ຮະ? ເຈົ້າຂອງເຈົ້າດິນນີ້ ເຈົ້າຂອງທີ່ດິນຢູ່ນີ້ບໍ່? ອໍ ລາວມາແບບມາເບິ່ງຊັ້ນບໍ່? ໂດຍ. ລາວມາແຕ່ໃສຊະ? ລາວກໍຢູ່ບ້ານນີ້ ແຕ່ວ່າເອົາເມຍຢູ່ບ້ານແກ້ງທອງ. ເອົາເມຍ ເອົາບ້ານແກ້ງທອງພຸ້ນບໍ່? ເອີ. ອໍ ແຕ່ມື້ນີ້ລາວມາເບິ່ງເນາະ. ເອີ ນີ້ເຮືອນລາວເດ້. ອັນເຮືອນຫຼັງໃໝ່ນີ້ບໍ່? ໂດຍ. ອັນຄັນຊິເວົ້າກະລູກຂອງທາງແມ່ຕູ້ທີ່ວ່າຈະຂາຍທີ່ດິນຢູ່ນີ້ເນາະ. ຫຼານ ອໍ ເປັນຫຼານບໍ່? ໂດຍ. ແຕ່ວ່າຖ້າຊິຂາຍນີ້ກໍຕ້ອງຖາມຜູ້ນີ້ນຳຊະບໍ່? ບໍ່ ຜູ້ນີ້ກໍຂອງຫຼານ ຫຼານເຂົາ ແຕ່ວ່າມາຖາມພະຍາ ເຂົາວ່າມີພໍ່ມີແມ່ລາວເດ້. ອັນນີ້ແຄ່ເພິ່ນມາຫຼິ້ນນຳຊື່ໆເນາະ. ໂດຍ ໂດຍ. ໂອ້ ເຮົານຶກວ່າຄົນຫວຽດຄົນຫຍັງ ບໍ່ແມ່ນເນາະ. ແມ່ນ. ໂດຍ ໂດຍ. ບໍ່ໄດ້ແມ່ນຫວຽດບໍ່? ບໍ່ແມ່ນ. ລາວ ຊິບອກວ່າຄັນເວລາຄືກັນ ລາວຊິວ່າມີແດນເດ້ ເອົາທັງແດນເລີຍ. ແບບມັນຊື້ທີ່ດິນຫັ້ນບໍ່? ເອີ. ເພາະມັນກໍຕ້ອງຊື້ຢູ່ພຸ້ນດຶງມາພີ້ຢູ່ແລ້ວເນາະ. ໂດຍ. ຕ້ອງເອົາທ້າຍດຶງມາພີ້ຢູ່ພີ້. ໂດຍ. ເພາະວ່າຢູ່ພຸ້ນເພິ່ນໄດ້ອີກເຈົ້າໜຶ່ງເນາະ. ໂດຍ. ເອົາແຕ່ຫົວຄົນໃນເຂດເຂົ້າມາພີ້ເລີຍ. ໂດຍ ແມ່ນ ເພາະວ່າຢູ່ ທາງກາງມັນກໍບໍ່ ເພາະວ່າຢູ່ພຸ້ນມັນແດນອີກເຈົ້າໜຶ່ງເນາະ. ແມ່ນ. ເຮົາກໍຕ້ອງເອົາຢູ່ພຸ້ນເປັນຫຼັກ. ແມ່ນ. ດຶງມາພີ້ ຍາວເທົ່ານັ້ນເທົ່ານີ້ເນາະ. ເອີ ແມ່ນ. ແມ່ນນະ ມັນຕ້ອງດຶງມາແຕ່ພຸ້ນແຫຼະ. ແຕ່ວ່າຍັງເວົ້າບໍ່ໄດ້ດອກ ຄືບໍ່ມີງົບ. ຕອນທີແລກນີ້ກໍລຸ້ນນຳກັນວ່າຊິ ນີ້ແຫຼະ ບັດນີ້ທາງຜູ້ໃຫຍ່ ອັນຜູ້ທີ່ເພິ່ນຊິຊື້ບັດ ເພິ່ນຍົກເລີກແຫຼະ ເຮົາກໍບໍ່ຮູ້ສາເຫດຄືກັນ. ແລ້ວແຕ່ພໍ່ໃຫຍ່ໃຈດີພຸ້ນແຫຼະ. ໂດຍ ກໍເລີຍ ໂອ້ຍ ຈັກຊິຈັ່ງໃດຫັ້ນນະ. ແນວໃດກໍໄດ້ນະ. ໂດຍ. ໃຫ້ມັນຖືກຕ້ອງປອງດອງກັນໝົດ. ລຸ້ນຊົມເບິ່ງນຳກັນເນາະ. ເປັນຈັ່ງໃດ? ຈະດີກັນຫຼາຍບ່ອນເພິ່ນຊ່ອຍເນາະ. ແມ່ນ ໂອ້ຍ ຖືກໃຈຢູ່ ເຂົາກໍອັນນັ້ນ ກໍບໍ່ຕິເນາະ ບາງເທື່ອເພິ່ນອາດຈະເບິ່ງ ອາດຊິໃຊ້ເວລານານ ບາງເທື່ອກໍອາດຈະ ມັນເວົ້າຍາກເນາະ ມັນຂຶ້ນຢູ່ກັບຈຸດປະສົງທີ່ເພິ່ນຢາກຊ່ອຍ. ເຮົາຢາກໄດ້ເອີຍ. ໂດຍ. ພໍ່ໃຫຍ່ໃຈດີພຸ້ນຕິ. ແມ່ນ ເພິ່ນ ມາຫາໜ້າໃຫຍ່ໃຊ່ບໍ່ ເພິ່ນກຳນົດເງິນໃຫ້. ໂດຍ. ຊຸມື້ຍັງແພງໝົດ. ແມ່ນ ມັນມີແຕ່ແນວແພງໆເນາະ. ໂອ້ຍເນາະ ເປັນຈັ່ງໃດເນາະ ຝົນກໍມາແລ້ວເນາະ. ເກັບແລ້ວບໍ່ ອັນເສື້ອຜ້າຢູ່ເທິງເຮືອນ? ເບິ່ງເດີ ຟ້າຝົນມາແລ້ວ. ເອົາ ຫັ້ນແຫຼະພີ່ນ້ອງເນາະ ເບິ່ງນຳກັນ. ຕອນນີ້ເຮົາກໍຍັງເວົ້າຫຍັງຍັງບໍ່ໄດ້ພີ່ນ້ອງເນາະ. ມີແຕ່ວ່າຕິດຕາມເບິ່ງນຳກັນອີກ. ເອົາ ເອົາລະເນາະ. ໂອ້ ເນາະ ອັນນີ້ເຈົ້າຂອງນີ້ໄດ້ເຮືອນເຈົ້າເນາະ. ແມ່ນ ດິນພໍ່ເຮົາເລີຍນີ້. ເອີ ຈະເວົ້ານະ. ໂດຍ ແຕ່ວ່າມາແທກມາແຕ່ພຸ້ນເລີຍ ມັນຈຶ່ງກວ້າງແຫຼະດິນ. ແມ່ນ ມັນຕ້ອງເອົາແຕ່ພຸ້ນມາແຫຼະໄລ່ ລວມກັນ. ປັບໃໝ່ເນາະ ອັນເຮືອນສອງຫຼັງນີ້ກໍບໍ່ມີໃຜຢູ່ເລີຍເນາະ. ເຂົາຢູ່ ລາວເປັນ ລປພ ຢູ່ຊາຍແດນເລີຍ. ລາວເຖົ້າເລີຍ ເຮັດວຽກບໍ່ໄດ້ແລ້ວ ມັນກໍຫາງານທຳຢູ່ພຸ້ນແຫຼະ. ກໍໄດ້ເປັນເຮືອນຮ້າງຫຼັງນີ້ເນາະ ສອງຫຼັງບໍ່ມີໃຜຢູ່ເລີຍ. ໂດຍ ຄົນກໍຮ້າງ ຄົນກໍພໍຮ້າງ ຄົນກໍພໍຮ້າງຄືກັນ. ຄົນກໍພໍຮ້າງ. ເອີ. ເຮືອນກໍຮ້າງ. ໂດຍ. ເອີຍ ເອີ ສອງສາມສອບ. ມັນຂີ້ໝ້ຽງກິນໝົດ. ເຫັນບໍ່ ເຂົາປະ ເຫັນບໍ່ ຫຼາຍເດືອນແລ້ວເຂົາປະ ແຕ່ເດືອນ 10 ກະ. ແມ່ນແລ້ວ ສອງສາມສອບ ສາມສີ່ສອບ. ສ້າງກໍງາມເນາະ ເຫັນເຮືອນເຈົ້າເນາະ ລາຍລະອຽດຄັກດີ. ງຽບກິບເລີຍ. ງາມໆ ພີ່ນ້ອງ. 30 ປາຍລ້ານ ຈ້າງຊ່າງ ຈ້າງຊ່າງນີ້ບໍ່? ໂອ້ 30 ປາຍລ້ານ. ເນາະ ໂຫດຢູ່ເນາະ ແຕ່ວ່າງານນີ້ລະອຽດຄັກຢູ່ ກິດເລີຍ. ສີເຮົາທາເອງ. ເຂົາບໍ່ທາໃຫ້ ນີ້ກໍເຂົາຊອຍຄືກັນ ມັນນ້ຳມັນຂຶ້ນໃນຊ່ວງເຂົາເຮັດ ນ້ຳມັນບໍ່ຂຶ້ນ ບັດຫາກໍເຮັດທິດສອງທິດມັນຂຶ້ນ ໂອ້ ໄປແຕ່ເຂົາໄດ້ພັກເຮືອນເຮົາຕອນນັ້ນ ໃກ້ເຮືອນລຽນ. ເຂົາບໍ່ໄຫວ ມັນແພງເນາະ ນ້ຳມັນມັນຂຶ້ນ. ມີແຕ່ແນວຂຶ້ນແນວອັນນີ້ເນາະ. ໃສ່ຫັ້ນແຫຼະເນາະ ປັບດິນໃໝ່ເນາະ. ແມ່ນ ຟອດກ້ຽງເບິດນີ້ ເອົາໄວ້ແຕ່ກົກມ່ວງນີ້. ກົກມ່ວງນີ້ເອົາໄວ້ແຕ່ກົກ ມ່ວງ ເອົາໄວ້ແຕ່ແນວກິນໝາກນີ້ແປນບາດນີ້ ໃຜມາຫຼິ້ນຢູ່ນີ້ກໍສະອາດສະອ້ານ. ອັນນີ້ກໍຕຳອອກໄປເລີຍອັນນີ້. ຄາລາບາວ. ຄາລາບາວ ຄາລາບາວ. ຟ້າຝົນກໍຕົກລົງມາອີກເລີຍ. ໂອ້ຍ ຢ້ານເບິດມື້ເບິດຄືນຢູ່ມື້ນີ້ເນາະ. ເອົາ ມື້ນີ້ມາເປັນກຳລັງໃຈທາງນ້ອງເພິ່ນມື້ນີ້ພີ່ນ້ອງເນາະ. ເມື່ອວານນີ້ກະບໍ່ຄ່ອຍນີ້ປານໃດ. ແນວໃດກໍ ສະບາຍດີ. ໂດຍ ໂດຍ ເອົາ ກຳລັງຈະ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ເອົ້າ ໃຜໄປຫາໜໍ່ໄມ້? ໂທດເດີນ້ອງເດີ. ໂອ້ ແມ່ໄປຫາໜໍ່ໄມ້. ໂດຍ. ໂອ້ ຂະຫຍັນແທ້ນີ້ເນາະ ໄປຫາຊຸມື້ຊຸເວັນນີ້. ຕົ້ມໜໍ່ໄມ້ ແຕ່ວ່າຜ້າເນາະ ລະວັງເດ້ນີ້ ຫຼອນ. ເພາະວ່າມັນເບິດແລ້ວ ເອົາຜ້າໂຕເກົ່າ. ເອົາຜ້າໂຕໃໝ່ກ່ອນ ເພາະວ່າມັນ ເອົາໂລດ ແລ້ວແຕ່ໄດ້ ເອົາຄວາມສະດວກໄດ້ ມັນຮ້ອນ ໂອ້. ຝົນຕົກລິນພີ່ນ້ອງເອີຍເນາະ ພໍດີເຮັດວຽກຍາກໆແດ່ຈັກໜ້ອຍ. ອ້າຍມາດົນແລ້ວບໍ່? ກະປະມານ 10 ນາທີໄດ້ ແລ້ວກໍເຈົ້າກໍມາ. ໂດຍ. ແຕ່ວ່າອ້າຍຂຶ້ນໄປຄຸຍກັບນ້າບ່າວເຈົ້າກິນ. ໂດຍ. ແລ້ວກໍກັບທາງອັນເຈົ້າຂອງທີ່ດິນທີ່ວ່າເຮືອນຫຼັງໃຫຍ່ໆຫັ້ນລະ. ໂດຍ. ກໍຮູ້ຈັກນຳລາວ ລາວກໍວ່າ ຖ້າວ່າຊື້ທີ່ດິນ ລາວກໍວ່າຢາກໃຫ້ດຶງແຕ່ແດນພີ້ໄປພີ້ ລາວວ່າ ແຕ່ວ່າຫາກກໍແຄ່ພູດຄຸຍນຳກັນກ່ອນ. ໂດຍ. ເອົ້າ ມື້ນີ້ຄືບໍ່ເຫັນອັນເຈົ້າຂີ່ລົດຈັກຄັນນັ້ນມາ? ເພາະວ່າມື້ອື່ນເປັນມື້ວັນທິດ ໄດ້ຢຸດ. ອໍ ມື້ອື່ນຢຸດບໍ່? ໂດຍ. ກໍເລີຍບໍ່ໄດ້ເອົາລົດເຂົາເຈົ້າມາເນາະ. ໂດຍ. ພື້ນກໍຜ່າງ່າຍດີໆເນາະ. ຄັນວ່າຈຸແບບເປັນລວດແບບນີ້ເລີຍນີ້ກໍມັນບໍ່ນັ້ນບໍ່ເນາະ? ມັນແບບ ມັນເປັນແບບໃດ ເວລາແບບມັນເປັນຄວັນ ແລ້ວແບບຊ່ວງແບບໜ້າຝົນຈັ່ງຊີ້ ມັນຊິເປັນຄວັນຫຼາຍ ເພາະວ່າໄມ້ອັນນີ້ແບບມັນເປັນຄວັນ. ແບບຜ້ານີ້ຊິດີກວ່າເນາະ. ໂດຍ. ແລ້ວມັນກໍຊິປະຢັດແດ່ໜ້ອຍໜຶ່ງ. ທີນີ້ໄດ້ທາງອັນເພິ່ນຕິດຕໍ່ມາຢູ່ບໍ່ນ້ອງ? ກະຫຼາຍ ກະບໍ່ຄ່ອຍໄດ້ຕອບ. ຜູ້ທີ່ວ່າເພິ່ນຊິຊື້ທີ່ດິນໃຫ້ນີ້ໄດ໋? ໂດຍ ແບບຜູ້ທີ່ອ້າຍເອົາເຟສໃຫ້ຫຼາຍແຮງ ແຕ່ວ່າບໍ່ໄດ້ຕອບ ເພາະວ່າຄາວຽກນຳແດ່. ຫຼາຍນີ້ຄືແບບໃດນະ? ອັດສຽງມາ. ອໍ ຜູ້ທີ່ວ່ານີ້ເພິ່ນອັດສຽງມາຊັ້ນບໍ່? ອໍ ແຕ່ວ່າເຮົາກໍຄາວຽກຂາຍເຄື່ອງນຳແດ່ ກໍເລີຍຍັງບໍ່ໄດ້ເບິ່ງເທື່ອ. ໂດຍ. ຄັນວ່າເປັນຈັ່ງໃດ ມີທີ່ດິນທີ່ທາງ ມີຄວາມຄືບໜ້າບໍ່ນະ? ບໍ່ຮູ້ຄືກັນ. ເຈົ້າບໍ່ໄດ້ຕອບບໍ່? ກະຍັງບໍ່ໄດ້ຕອບ. ເອົ້າ ກະຂຶ້ນຢູ່ກັບຄວາມຕັດສິນໃຈຂອງເຈົ້າເນາະ. ໂດຍ. ອັນນີ້ກະເພາະວ່າ ແບບເຮົາຟັງບໍ່ເຂົ້າໃຈແດ່. ກະ ຂໍໂທດຂໍອະໄພນຳ. ບາງເທື່ອແບບວ່າໃຫ້ມາກໍໃຫ້ຄຳແນະນຳ ແບບວ່າ ໂດຍ ກ່ຽວກັບແບບ ຄັນຊິເວົ້າຄ່ອຍຄືຍຸກສະໄໝໃໝ່ກໍແບບເທັກໂນໂລຢີນະພີ່ນ້ອງ ແຕ່ວ່າທາງນ້ອງເພິ່ນເປັນຄົນບ້ານນອກເນາະ. ໂດຍ. ເພິ່ນໃຫ້ຄຳແນະນຳວ່າໃຊ້ຊີວິດແນວນັ້ນແນວນີ້ ທາງນ້ອງເພິ່ນວ່າຍັງງົງຢູ່ ແບບໃດຫັ້ນນະ. ສ່ວນຫຼາຍກໍມັນອັນນີ້ແດ່ຈັກໜ້ອຍ. ໂດຍ. ເນາະ ເອົາລະ ຂຶ້ນຢູ່ຄວາມຕັດສິນໃຈຂອງເຈົ້າເນາະ ແຕ່ວ່າຈະບໍ່ຕອບກໍບໍ່ເປັນຫຍັງ. ໂດຍ. ແບບຄັນຖ້າແບບດີສຸດ ຢາກໃຫ້ເພິ່ນລົມນຳອ້າຍຄືຊິດີກວ່າ ເພາະວ່າອ້າຍຟັງເຂົ້າໃຈຫຼາຍກວ່ານ້ອງ. ໂອ້ຍ ລົມກັບອ້າຍນີ້ກໍ ຄັນວ່າເວົ້າບໍ່ຮູ້ເລື່ອງ ອ້າຍກໍບໍ່ເວົ້ານຳຄືກັນເດ້. ເວົ້າເປັນຄຳເວົ້າເດ້ ເວົ້າແບບນີ້ເລີຍນີ້ ອ້າຍກໍບໍ່ມັກຄືກັນເດ້. ເວົ້າມັນເປັນຮ່ອງເປັນລອຍ. ໂດຍ. ເວົ້າແບບບໍ່ເປັນຮ່ອງເປັນລອຍນີ້ ອ້າຍກໍບໍ່ເວົ້ານຳໃດ ມີແຕ່ຊຸດໜີເລີຍແຫຼະ. ມັນເປັນແນວນັ້ນເດ້. ໂດຍ. ບໍ່ເວົ້າຫຼາຍນະ ເອົາງ່າຍໆຊະ. ໂດຍ. ບໍ່ເວົ້າຫຼາຍ ເວົ້າໜ້ອຍໆແຕ່ເຈັບນະ ເອົາປະມານນີ້. ເວົ້າຫຼາຍແລ້ວມັນບໍ່ເຈັບ ມັນຊິກາຍເປັນແບບມັນເບື່ອແລ້ວບາດນີ້ ມັນເປັນແຕ່ຊັງ ອັນຊິເວົ້າ ຄືວ່າຍົກເປັນແບບພາສາອັນນີ້ມາກະນະ ແລ້ວກະລຸ້ນຊົມເນາະ ເປັນກຳລັງໃຈທາງນ້ອງເພິ່ນອີກຄືເກົ່າພີ່ນ້ອງ. ໂອ້ຍ ຟ້າຝົນກະເນາະ ຕົກລົງມາ ມາປົກເປັກປົກເປັກລະບາດນີ້. ຄືໄຂ່ຕົ້ມໜໍ່ໄມ້ ອັນໄດ້ຫຍັງໃສ່ກິນແລງນ້ອງ? ໜໍ່ໄມ້. ໜໍ່ໄມ້ອີກແລ້ວ? ໂດຍ. ໂອ້ຍ ໜໍ່ໄມ້ຄູ່ມື້ຢູ່ແລ້ວ. ຢ້ານມື້ອື່ນຂີ້ຄ້ານຜ່າ ກໍເລີຍຜ່າຕົວ. ມື້ອື່ນນີ້ຢຸດ ມື້ອື່ນນີ້ເນາະ? ໂດຍ. ອັນໄປວຽກໃສຊະມື້ອື່ນເນາະ? ບໍ່ໄດ້ໄປໃສ ມີແຕ່ ແຕ່ວ່າອັນສວນມັນເຈົ້ານີ້ຢູ່ໄກບໍ່? ສວນມັນທີ່ວ່າເຈົ້າໄປ. ອໍ ອ້າຍຍັງບໍ່ໄດ້ໄປແມ່ນບໍ່? ບໍ່ໄດ໋. ບໍ່ໄດ້ໄກ. ຄຳວ່ານັ້ນກໍຟັງເບິ່ງ ມື້ອື່ນຄັນວ່າວ່າງແລ້ວພາໄປເບິ່ງແດ່ເດີ. ໂດຍ. ພາພີ່ພານ້ອງເລາະເບິ່ງ ພີ່ນ້ອງເອີຍ. ໂດຍ. ປ່ຽນບັນຍາກາດ. ໂອ້ ລ້ຽງໄກ່ບໍ່ນ້ອງນີ້? ໄກ່ ແຕ່ແບບມັນຕາຍເບິດ ຍັງແຕ່ໜ້ອຍດຽວ. ຢູ່ໃສກໍຄອກນະ? ຢູ່ນີ້ ແຈຫັ້ນບໍ່? ໂດຍ. ເຄື່ອງເຕັມ. ເພາະຈັ່ງວ່າຄືແບບກິ່ນໂຊຍເນາະ. ໂດຍ. ກິ່ນລາເວັນເດີ. ເອົາ ໄດ້ແລ້ວເນາະ. ໂດຍ ເພາະວ່າຝົນຕົກຫຼາຍ ຢ້ານປຽກ. ພໍໄດ້ເຮັດກິນມື້ອື່ນກໍໄດ້. ເອົາ ອື່ນຈຶ່ງຄ່ອຍຜ່າໃໝ່ກໍໄດ້. ໄປເບິ່ງທາງນີ້ເພິ່ນຈັກໜ້ອຍກ່ອນ. ໂອ້ຍເນາະ ປຽກອັນນີ້ເນາະ. ໂອ້ຍ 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 ຕົກແລ້ວບໍ່? ບໍ່ ນີ້ແຫຼະ. ໂອ້ ນັ້ນ ໂອ້ຍ ໄປແລ້ວ ໄປແລ້ວນີ້ ຕາຍ ຕາຍແລ້ວ ຕາຍ ມັດໄປແລ້ວ. ໂອ້ ມັນຄື ເອີ ມີແນວມັດຢູ່ບໍ່ນີ້? ມີ. ໂອ້ ບ່ອນແບບວ່າຕັ້ງໄວ້ຊື່ໆເນາະ ແລ້ວມັນຫຼຸດໄປຫາ ມັນຍັງເທິງຫົວນະ. ເອົ້າ ຕົວນີ້ກໍຢາກຫຼຸດແລ້ວ. ໂອ້ຍ ເອົາ ມັດໄວ້ແດ່. ຕົວນີ້ກີ້ນີ້ບໍ່ໄດ້ມັດບໍ່? ບໍ່ຮູ້ຄືກັນ. ມັນບໍ່ໄດ້ມັດແລ້ວນີ້ ມັນຫຼຸດອອກ. ອັນນີ້ມີຫຍັງນີ້ ປະຕູບໍ່ນີ້ນະ? ໂດຍ. ໂອ້ ປະຕູເປັນຕາລົ້ມທັບນັ້ນແທ້. ດີໆເລີຍ. ຕົກໃຈ. ຄິດວ່າອ້າຍຕົກເຮືອນ. ຕອນນັ້ນເຮັດອັນຫຍັງກໍ ອັນໝ່ອງຍ່າງຫັກເນາະ. ໂດຍ. ທາງເບົາລີຕົກເຮືອນ. ເອົາ ນັ້ນແຫຼະຊະເນາະ. ໂດຍ. ມາເປັນກຳລັງໃຈໃຫ້ມື້ນີ້ເດີ. ໂດຍ. ຢາກມາໄວໄປໄວແດ່ຈັກໜ້ອຍເນາະ. ໂດຍ. ແຕ່ວ່າຄັນເຈົ້າວ່າງມື້ອື່ນ ອ້າຍຊິເຂົ້າມາໃໝ່ ແລ້ວກໍຈັ່ງຊິໃຫ້ພາໄປເລາະເບິ່ງເນາະ. ໂດຍ. ທີ່ດິນທີ່ທາງ ແຫຼະພີ່ນ້ອງເອີຍ. ເອົາ ດຽວມັນຊິຄ່ຳຊິມືດ ເພາະວ່າທາງທີມງານກໍມາຖ້າແດ່ ຢ້ານນີ້ແຫຼະເນາະ ພູດຄຸຍນຳກັນ. ໂດຍ. ເອົາ ນີ້ຂອງຝາກເດີນ້ອງເດີ ຈັກຊິ ໂດຍ ຂອບໃຈ. ແນວໃດລະເບິ່ງຫັ້ນລະ. ໂດຍ. ຈັກຊິຊື້ຫຍັງມາພີ່ນ້ອງເອີຍ ມີແຕ່ວ່າເຮົາລຸ້ນຢາກໃຫ້ທາງນ້ອງເພິ່ນກໍເລື່ອງທີ່ດິນຫັ້ນແຫຼະ ຕອນນີ້ກໍ ໂດຍ. ເອົາ ອັນນັ້ນຊະເດີ ມື້ນີ້ ໂດຍ. ເດີນທາງກ່ອນເນາະ ຟ້າຝົນກໍຕົກພີ່ນ້ອງເອີຍ. ໂອ້ຍ ລືມເກັບເສື້ອ ປຽກເບິດເລີຍ ຊັກເສື້ອມື້ເຊົ້ານີ້. ໂອ້ຍ ຂອບໃຈເດີ ໂດຍ ຂໍໃຫ້ເດີນທາງປອດໄພ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນ. ໂດຍ ເອົາ ຫັ້ນແຫຼະເດີນ້ອງເດີ. ໂດຍ. ເປັນກຳລັງໃຈໃຫ້ເນາະ ອັນໃດທີ່ວ່າເຈົ້າຄິດວ່າມັນບໍ່ໂອເຄ ເຈົ້າກະອັນນີ້ເນາະ ຕາມນັ້ນແຫຼະພີ່ນ້ອງ. ເອົາ ວ່າກັນເນາະ ຈູໄພ. ໂອ້ຍ ໄປກ່ອນຊະ ເບິ່ງຫາເກັບເສື້ອກ່ອນ. ເອົາ ຕາມນັ້ນແຫຼະພີ່ນ້ອງເນາະ. ຟ້າຝົນໂປຍປາຍ ກໍບໍ່ເຖິງກັບຕົກແຮງ ພໍໄດ້ເຮັດວຽກເຮັດງານຍາກເນາະພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ກໍຊິໄດ້ຂໍຈົບຄລິບລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມ ແລ້ວກໍເປັນກຳລັງໃຈທາງນ້ອງປັອບເນາະພີ່ນ້ອງເນາະ. ທາງເຮົານີ້ກໍລຸ້ນໄດ໋ພີ່ນ້ອງເອີຍເນາະ ຢາກໃຫ້ນ້ອງເພິ່ນໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ວ່າຊິໄດ້ມີຂ່າວດີຫຍັງມາແດ່. ກະນັ້ນແຫຼະພີ່ນ້ອງເອີຍ ຖືວ່າເປັນເຄສແລກທີ່ທີມງານເຮົາພົບເຈີເນາະ ແລ້ວກະທີ່ແບບນີ້ແຫຼະພີ່ນ້ອງເອີຍເນາະ ກະ ໂອ້ຍ ກະເສຍໃຈຢູ່ພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເນາະ ບາຍບາຍເດີ ພົບເຈີກັນໃນຄລິບໜ້າເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ສະບາຍດີ.